ແລ້ວຄັນເຄນເຮືອນກໍຕ້ອງເຄນເຮືອນໃໝ່ເດ້ ຢ່າງມາໄດ້ ເຄນເຮືອນໄປຕົງເດ້. ໂອ້ ແມ່ເອີຍ ເວົ້າເດ້ ສາທຸໃຫ້ເພິ່ນຫຼາຍໆ. ນີ້ແມ່ນອາດຕະມາຕົວຈິງ ພະອາຈານວັດທະນາເດີແມ່ເດີ. ອາດຕະມາຢາກສະຫຼອງແມ່ ຢາກສະຫຼອງສາລາໂຮງທຳຫຼັງນີ້ ປີນີ້ເປັນປີທີເກົ້າແທ້ໆ. ບໍ່ແມ່ນເກົ້າແມວ ຫຼາຍບ້ານມັນເກົ້າແມວ ນີ້ມັນຈະເປັນເກົ້າຫຍັງກໍເກົ້າໄປ ເກົ້າຈະເລີນນີ້ແຫຼະເນາະແມ່ເນາະ. ອາດຕະມາຂໍອະນຸໂມທະນາ ພໍດີຕໍ່ຍອດໃຫ້ອາດຕະມາ ແມ່ສຸດຮັບປະທານອາຫານແມ່ ແມ່ສຸດດີ ເຊີນແມ່ຮັບປະທານອາຫານນີ້ນະຄັບ ແລ້ວອະນຸໂມທະນາສາທຸການ ແຮັບປີວັນ ແລ້ວກະພໍ່ອອກລຳມູນ ທີ່ແຮັບປີວັນ ອາດຈະແມ່ນຢູ່ປະມານໃນຊອງນີ້ແຫຼະ ຂໍໂທດ. ໂອ້ ຈະເດີນທາງ ຂອບໃຈເດີແມ່ເດີ ໃຫ້ຢູ່ດີມີແຮງ ຂອບໃຈນຳແມ່ວຽງ ແມ່ມາໄລທອງເນາະ ວໍລະຈິດ ເດີນທາງມາຈາກປາກເຊ ກິນໄດ້ຖວາຍເງິນພໍ່ແມ່ລູກຊາຍ ເປັນຈຳນວນ 6 ລ້ານກີບ. ໃຫ້ໄດ້ບຸນຫຼາຍໆ ໃນພະຕໍ່ຍອດນີ້ ສາທຸ ຂອບໃຈ ໃຫ້ຢູ່ດີມີແຮງ ໃຫ້ມະຫາກຸສົນອັນປະເສີດເກີດຈາກສັດທາ 50,000 ກີບ ນາງແກ່ແກ້ວ ທອງສາລີ 50,000 ກີບ ນາງວານິດາ ປັນສຸກ 20,000 ກີບ ສາທຸ ຫຼາຍໆ ຂອງຕ່າງຈັງຫວັດ ທາງໃດກໍໄດ້ ທາງກາເຟ ຫຼື ທາງຂອງສູບຢາ ສູບຢາ ຂໍໂທດເດີ. ແລ້ວກໍຄອບຄົວແມ່ອອກ ນາງວັນແສງ ນາງວັນສະຫວັນ ນາງສະຫວັນ ຂອງພວກວ່າ ນາງພົງກອນ ເມືອງຊຳເໜືອ ພີ່ນ້ອງແຂວງນະຄອນພະນົມ 500,000 ກີບ ຂອບໃຈເດີແມ່ເດີ ຢູ່ເຢັນເປັນສຸກ ໃຫ້ລູກເຕົ້າແຜ່ປັນ ຄືເພິ່ນວ່າຜູ້ເດີນທາງນາ ມີເງິນຄຳແກ້ວເດີ ຕາມທາງ ສ້າງເພື່ອກັນໄດ້ມາ ໃນບົດບາດຈາກສ້າງໃຫ້ລູກໃຫ້ຫຼານໄດ້ເຫັນ ງາມແມ່ກໍຍັງດີງາມ ຕາມທຸກຄົນເນາະ. ໂອ້ ອັນນີ້ຕຳຫຸ່ງ ເອີຍ ຊື້ຊອຍຊື້ຫວານ. ຈະເລີນພອນ ແມ່ເດີ ໃຫ້ຢູ່ດີມີແຮງ ເຢັນເປັນສຸກ ສາທຸ ຂອບໃຈຫຼາຍໆ ຂອບໃຈນ້ອງໄວຈາກເມືອງໂຂງແຂວງ ຂອບໃຈຫຼາຍໆ. ມື້ນັ້ນເພິ່ນເຮັດເຂົ້າປຸ້ນ ມື້ນີ້ເພິ່ນມາເຮັດນ້ຳມື້ນີ້. ຢ່າລືມຮັບປະທານອາຫານເດີ ຂອບໃຈໃຫ້ທີ່ເມື່ອຍ ຂອບໃຈທີ່ສົ່ງຂະໜົມ ມາດີໃຈເນາະ. ເຈົ້າພາບ ຄອບຄົວ.